ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລ້ວກະສະຫວັດດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ແລ້ວກະມື້ນີ້ກະຊິມາເຮັດອາຫານແລງ ຫຼືວ່າເຂົ້າແລງເນາະ. ສ່ວນເມຍນີ້ແມ່ນລົງໄປຈູດສວນເນາະ ເພາະວ່າລາວເອົາຟືນມາກອງໄວ້ບ່ອນສວນ ຫຼືວ່າບ່ອນນານ ເຮົາຂຸດນານຜັກ ແລ້ວກະຈູດເນາະ. ກໍເລີຍມື້ນີ້ນີ້ຂ້ອຍຊິມາເຮັດເຂົ້າແລງກັບອາຫານແລງເລີຍເນາະ. ແລ້ວກະນ້ອງພອຍກະຍັງຢູ່ເນາະ, ກະມີນ້ອງພອຍຊ່ວຍເຮັດ ຖ້າວ່ານ້ອງພອຍເຮັດໄດ້ ເທົ່າໃດເຮັດໄດ້ເນາະ. ແລ້ວກະມື້ນີ້ນີ້ເຮົາຊິມາເຮັດເຂົ້າກ່ອນເນາະ, ຫຼັງຈາກເຮົາເຮັດເຂົ້າແລ້ວຈຶ່ງມາເຮັດອາຫານການກິນເນາະ, ກໍຄືເຮົາຊິຫຸງເຂົ້າຈ້າວມື້ນີ້ເນາະ, ແລ້ວກະຈຶ່ງມາເຮັດອາຫານນຳຫຼັງຈັກໜ້ອຍເນາະ. ເນາະ ບັດນີ້ເຮົາຊິເລີ່ມເຮັດເລີຍພີ່ນ້ອງເນາະ. ອັນນີ້ເຮົາຈະເອົາເຂົ້າຈ້າວພີ່ນ້ອງ. ເອົາສອງຈອກເຂົ້າຈ້າວນີ້ເນາະ. ແລ້ວເອົາໄປລ້າງເນາະ, ເຂົ້າຈ້າວງາມໆ ຂາວໆ ນີ້ແຫຼະພີ່ນ້ອງ ນີ້ກະສອບເຂົ້າຈ້າວນີ້ ເຂົ້າຈ້າວຫວຽດນີ້ ເຮົາຈະຊື້ແຕ່ຫວຽດ. ເຮົາຈະລ້າງນະ. ເຂົ້າຂອງເຮົາກະກຳລັງຟົດເນາະ. ເຂົ້າຂອງເຮົາອັນນີ້ກະໃກ້ຊິສຸກແລ້ວ. ມື້ນີ້ເຮົາຊິມາເຮັດອາຫານເນາະ, ຄືເຮົາຊິເອົາປານີ້ແຫຼະ ປານິນ ຊິມາເຮັດອາຫານແລງມື້ນີ້ເນາະ. ເຮົາຈະທຳຄວາມສະອາດກ່ອນເນາະ. ເຊາະເກັດມັນອອກ. ອັນນີ້ກໍລຽບຮ້ອຍເນາະ, ເຮົາຂູດເກັດມັນອອກ. ອັນນີ້ຫຼັງຈາກເຮົາທຳຄວາມສະອາດລຽບຮ້ອຍ, ບັດນີ້ເຮົາຈະມາຕັດເລີຍ. ຕົງນີ້ນີ້ເຮົາຜ່າເຄິ່ງພີ່ນ້ອງເນາະ ສ່ວນເບື້ອງຫາງນີ້ແມ່ນເຮົາຈະຢາງໄວ້. ໃບມະຂາມໃສ່ເດືອນປົນເນາະ. ໃສ່ເກືອພີ່ນ້ອງ. ຢາງໄວ້. ນີ້ພີ່ນ້ອງ ເຂົ້າຂອງເຮົາກະສຸກລຽບຮ້ອຍພີ່ນ້ອງ. ບັດນີ້ເຮົາຈະປົງເລີຍເນາະ ໝໍ້ເຂົ້າຂອງເຮົາສຸກລຽບຮ້ອຍແລ້ວ. ເຮົາມາກໍ່ຟືນໃໝ່ອີກເນາະ ບັດນີ້ເຮົາຊິມາເຮັດອາຫານຂອງເຮົາ. ໃສ່ນ້ຳຫຼາຍໆ ພີ່ນ້ອງ ເຮົາຊິແກງເອົາພີ່ນ້ອງ. ຊອຍຂ່າ. ຊອຍຂີງ. ທຸບຫົວສີໄຄ. ຊອຍຫອມແດງ. ຊອຍຫອມແດງ ແມ່ຊອຍຫອມແດງ. ນ້ຳກະເດືອດ ບັດນີ້ເຮົາຈະໃສ່ເລີຍເນາະ ພິກຂອງເຮົາ ພິກ ກະທຽມ ໝາກແຄນເນາະ ແລ້ວກະໃສ່ຂ່າ ຂີງເນາະ ໃສ່ຫົວສີໄຄ ໃສ່ຫອມແດງ ບັດນີ້ໃສ່ໃບມະກູດ ແລ້ວກະໃສ່ໃບມະຂາມອີກ ໃບມະຂາມອ່ອນ ແລ້ວກະໃສ່ຊີ້ນຂອງເຮົາເລີຍເນາະ. ຊີ້ນປາພີ່ນ້ອງເນາະ ບໍ່ແມ່ນຊີ້ນແນວອື່ນ. ອ່ະ ຮຽບຮ້ອຍ ອັດໃສ່ບາດນີ້. ເອົາໄຫນໃສ່ ບາດນີ້ເຮົາຈະມາປຸງເກືອແປ້ງນົວ. ໃສ່ນ້ຳປາອີກ. ຜັກກໍປະມານນີ້ແຫຼະ ໃສ່ ເພາະວ່າໝໍ້ຂອງເຮົານີ້ຢາກເຕັມແລ້ວ. ບາດນີ້ເຮົາຈະໃສ່ຜັກເລີຍເນາະ. ຕອນນີ້ກໍໃກ້ຊິສຸກແລ້ວພີ່ນ້ອງ ເຮົາຈະບໍ່ຄົນຫຼາຍ ຢ້ານເນື້ອປາຂອງເຮົາມັນຊິໝຸ່ນຊິແຕກເນາະ. ຄ່ອຍໆຄົນພີ່ນ້ອງເນາະ. ນີ້ ຈະປົງເລີຍ. ກິນເຂົ້າ. ພໍດີເຕັມຖ້ວຍເລີຍພີ່ນ້ອງ. ລຽບຮ້ອຍພີ່ນ້ອງ. ອັນນີ້ແມ່ນໄສ້ມັນ ເຮົາເອາະໄສ້ ໄສ້ປາເມື່ອກີ້ແຫຼະ. ເອາະໄສ້ມັນພີ່ນ້ອງເນາະ. ຕັກເຂົ້າເລີຍເນາະ ໃສ່ຖ້ວຍ ເຂົ້າຈ້າວງາມໆ ພີ່ນ້ອງ. ໄດ້ແລ້ວ ເບິດຈຶ່ງຕັກໃໝ່ຈາກໝໍ້ເນາະ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ແກງປານິນພີ່ນ້ອງ ໃສ່ຜັກກາດ ແລ້ວກະເອາະນີ້ ເອາະໄສ້ມັນ ກະແຈ່ວພີ່ນ້ອງ ແຈ່ວພິກ ເຂົ້າເຈົ້າ ຫຸງເຂົ້າເຈົ້າ. ສຳລັບອາຫານແລງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ມີແຕ່ເຮົາຈະລົງມືກິນເຂົ້າແລງເລີຍ. ເອົາ ມາ ມາທຸກຄົນ ມາກິນເຂົ້າແລງນຳກັນ. ເອົາ ນ້ອງພອຍ ເອີ້ນລຸງປ້າມາກິນເຂົ້າ ມາກິນເຂົ້າແລງນຳກັນ. ເອີ ເຂົ້າ ແລງກັບເຂົ້າທ່ຽງ. ອ້າວ ຢາກຢູ່ຈ້າ ນ້ອງມັນນ້ອງຢູ່. ໂອ້ຍ ໂອ້ຍ ປະເຫິກດາກ.